ບາຍດີ. ກ່ອນອື່ນໝົດ ຂ້າພະເຈົ້າຂໍຮຽນມາຍັງທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ໃຫ້ກຽດເຂົ້າຮ່ວມ. May we please welcome Mr. Savankhone Rajamountri, Deputy Minister of Information, Culture and Tourism. ທ່ານ ອະລຸນໄຊ ສຸນນະລາດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ໃຫ້ກຽດເຂົ້າຮ່ວມ. And Mr. Alunsai Sunnalat, Deputy Secretary General of Lao Youth Union. ທ່ານ ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບທີວີລາວ HD ກໍໄດ້ໃຫ້ກຽດເຂົ້າຮ່ວມ. Dr. Hongkham Suvarnavong, President and CEO of TV Lao HD. ຂ້າພະເຈົ້າເອງ ນາງ ມະນີລາ ສຸວັນດວນ ພ້ອມດ້ວຍອິນຕັນບໍລິຫານ ຮູ້ສຶກເປັນກຽດ ແລະ ພູມໃຈທີ່ສຸດ ທີ່ໄດ້ທຳໜ້າທີ່ເປັນພິທີກອນດຳເນີນງານຢູ່ໃນຄ່ຳຄືນນີ້. Good evening, distinguished guests, ladies and gentlemen. We in Pan Borihan and also Manila Suvanduan will be your MCs for tonight's event. Thank you very much for spending your precious time with us. ແລະ ຂໍຕ້ອນຮັບແຂກບັນດາທ່ານຜູ້ມີກຽດທຸກໆທ່ານ ທັງທ່ານສຸພາບສະຕີ ແລະ ທ່ານສຸພາບບຸລຸດ ທີ່ຢູ່ ນະ ທີ່ນີ້ ທີ່ຫໍປະຊຸມແຫ່ງຊາດຫຼັກ 5 ພ້ອມດ້ວຍແຂກບັນດາທ່ານທີ່ກຳລັງຕິດຕາມຮັບຊົມແບບສົດໆ ຜ່ານທາງສະຖານີໂທລະພາບທີວີລາວ HD ແລະ ທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມແບບສົດໆເລີຍທາງ Facebook Live ນັ້ນກໍຄືແຟນເພຈຂອງ Miss Lao ເຊິ່ງວ່າໃນການຮັບຊົມນີ້ຈະບໍ່ມີໂຄສະນາຂັ້ນເລີຍ. ດັ່ງນັ້ນ ແຂກບັນດາທ່ານທຸກທ່ານບໍ່ຄວນພາດ ເພາະນີ້ຈະເປັນເວທີແຫ່ງການຄົ້ນຫາສາວງາມໃນໂຄງການປະກວດນາງສາວລາວປະຈຳປີ 2017 ຮອບຕັດສິນຢ່າງເປັນທາງການ. So welcome, ladies and gentlemen, once again to Miss Lao Beauty Pageant 2017. And once again, good evening for the ladies and gentlemen who are here with us at the National Convention Center tonight, and also to those who are now watching broadcasting at TV Lao HD and also through the Facebook Live fan page Miss Lao. And of course, tonight is the final round for the competition of Miss Lao Beauty Pageant 2017. And everyone here and also at home, we know that who will be crowned as Miss Lao 2017 tonight. ເຈົ້າ ແລະ ທີ່ຈົບໄປຫວ່າງກີ້ນີ້ເນາະ ກໍຄືການສະແດງເປີດງານຢ່າງເປັນທາງການ ທີ່ມີທັງຄວາມສວຍງົດງາມອີ່ຫຼີເລີຍ ຕະການຕາຫຼາຍ ຈາກກຸ່ມສິລະປະກອງສິລະປາກອນກະຊວງປ້ອງກັນຄວາມສະຫງົບ ເຊິ່ງມາໃນຊຸດການສະແດງຟ້ອນສາມັກຄີ ທີ່ສື່ເຖິງວິຖີຊີວິດຂອງປະຊາຊົນລາວບັນດາເຜົ່າທຸກທົ່ວພາກ ທີ່ມີການທຳມາຫາກິນແບບພື້ນບ້ານ ແລະ ຄົງຄຸນຄ່າຂອງຄວາມເປັນລາວ. ເພາະວ່າການປະກວດນາງສາວລາວໃນປີນີ້ແມ່ນ ເຮົາຕ້ອງໄດ້ສະແດງເຖິງຄວາມສວຍງາມທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ສະຖານທີ່ທ່ອງທ່ຽວທີ່ສວຍງາມຂອງເມືອງລາວ ແລະ ເພື່ອເປັນການຕ້ອນຮັບປີທ່ອງທ່ຽວປີ 2018 ທີ່ກຳລັງຈະມາເຖິງນີ້. ເຈົ້າ ບັນດາທ່ານແຂກທີ່ມີກຽດ, ສຳລັບໂຄງການປະກວດນາງສາວລາວປະຈຳປີ 2017 ນີ້ ແມ່ນໄດ້ຈັດຂຶ້ນໂດຍການຮ່ວມມືລະຫວ່າງສະຖານີໂທລະພາບທີວີລາວ HD ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ທີ່ຈະໄດ້ຄົ້ນຫາເອົາສາວລາວຂອງພວກເຮົາ ທີ່ຈະມີທັງຄວາມງາມ, ຄວາມສາມາດ ແລະ ໄຫວພິບປະຕິພານ ທີ່ຈະເປັນຕົວແທນໃຫ້ກັບແມ່ຍິງລາວໃນການໂຄສະນາຮີດຄອງປະເພນີຂອງລາວເຮົາ ຄືທີ່ໄດ້ໄກ່ເວົ້າໄປແລ້ວເນາະວ່າ ການຕ້ອນຮັບປີທ່ອງທ່ຽວລາວປະຈຳປີ 2018. ເຈົ້າ ແລະ ມາຮອດຕອນນີ້ກໍຖືໄດ້ວ່າເຮົາຈະກ້າວເຂົ້າສູ່ໃນໄລຍະການແນະນຳຄະນະກຳມະການກິດຕິມະສັກ ທີ່ຈະເປັນຜູ້ຕັດສິນກັນຢ່າງໜັກໜ່ວງໃນຄ່ຳຄືນນີ້. ກໍຖືໄດ້ວ່າໃນມື້ນີ້ກໍເຫັນໃຈທາງຄະນະກຳມະການຊາວໜຸ່ມປະຊາຊົນປະຕິວັດລາວ. ສະຖານີໂທລະພາບທີວີລາວ HD ໂລໂກ້ Visit Laos Year 2018 ທະນາຄານ JDB ໂຮງໝໍກະມົນ DPU ຮ້ານຄຳພູວົງ ບໍລິສັດວຽງຈັນມໍເຕີມາເກັດຈຳກັດ ດີນາ ໄຊທິລາດໂອໂຕ້ ຕະຫຼາດຫຼັກຊັບລ້ານຊ້າງ P1 ຈຳປາສັກແກຣນໂຮເທວ Friendship Mall ລາພາໂຮເທວແອນເຣສໂຕຣນ ຫຼວງພະບາງ ກິນນະລີດີໄຊປາກເຊ ຈັນຊົມພູຜ້າໄໝ, Miss Clothes ຮ້ານແຕ່ງໜ້າແພັດຕີ້, ກູຣູ, LT Computer, I Wedding Studio, The Flower ຮ້ານໂດ່ງດັງ, Update Magazine, Wow Magazine, Trendy Magazine, Media One, Amazon, Enoteca, ຂວັນໃຈ Magazine, ວຽງຈັນປະກັນໄພ, ຮິຣັນ Bangkok. ບັນດາທ່ານແຂກທີ່ມີກຽດ ແລະ ນັ້ນກໍແມ່ນທັງໝົດທີ່ວ່າເປັນຜູ້ສະໜັບສະໜູນເຮັດໃຫ້ໂຄງການປະກວດນາງສາວລາວປະຈຳປີ 2017 ຂອງພວກເຮົາໄດ້ເກີດຂຶ້ນໃນຄ່ຳຄືນນີ້. ເຈົ້າ ແລະ ໃນໄລຍະຕໍ່ໄປນີ້ກໍຖືໄດ້ວ່າເຮົາຈະກ້າວເຂົ້າສູ່ໃນຮອບແນະນຳຕົວຂອງນ້ອງນາງສາວ ທີ່ເພິ່ນໄດ້ຜ່ານເຂົ້າຮອບ 20 ຄົນສຸດທ້າຍໃນໂຄງການປະກວດນາງສາວລາວປະຈຳປີ 2017. Alright, ladies and gentlemen, here we are for the first show of Miss Lao 2017, especially for the top finalists, which is 20 ladies on the stage that will come for introducing themselves and also come with a beautiful dress, cocktail dress by Kinnari Design. ເຈົ້າ ແລະ ເຊິ່ງວ່າໃນຮອບນີ້ພິເສດເລີຍ ສຳລັບນ້ອງນາງສາວຂອງເຮົາ ເພິ່ນກໍຈະມາໃນຊຸດຄັອກເທວຈາກຮ້ານກິນນາລີດີໄຊ ແລະ ເຄື່ອງປະດັບຄຳຈາກຮ້ານຄຳພູວົງ. ດັ່ງນັ້ນ ຂໍສຽງຕົບມືດັງໆ ຕ້ອນຮັບນ້ອງນາງສາວຂອງເຮົາດ້ວຍ. ML1 ນະຄອນຫຼວງວຽງຈັນ.